ເອົາຫີນໄປໄວ້ເຮັດບ່ອນນັ່ງ. ເຮັດບ່ອນນັ່ງຢູ່ໃສ? ເດ້ ຢູ່ບ່ອນອ້ອມກອງໄຟຫັ້ນເດ້ ເອົາໄວ້ອັນນ່າ ຜິງໄຟ. ເອີ ເອົາບ່ອນຜິງໄຟຍາມໜາວ ຈັບ. ຄັນລະດູໜາວເຮົາກະເອົາມືໄປຜິງໃສ່ຫັ້ນແມ່ນບໍ່? ແມ່ນແລ້ວ ເອົາໄວ້ເຮັດອາຫານກິນ. ແມ່ນແລ້ວ ເຮັດບ່ອນນັ່ງກິນອາຫານກະໄດ້. ເອົາມາຮອດບ່ອນແລ້ວແຕກໂປ້ຢູ່ບ່ອນ. ອັນນັ້ນແຮ່ງກຶ່ງມາ. ປ້າກ່ອນ ອັນນັ້ນກຶ່ງເອົາຫວາ? ກຶ່ງເອົາຫວາຫັ້ນ? ມັນຊິນັ່ງໄດ້ຊັ້ນບໍ? ເມື່ອກີ້ຂ້ອຍໄປເຮັດນ້ຳກັບແມ່ຈົນໂຄດໃສ ເຫັນປານຳ ປານ້ອຍ. ຊອກເອົາໂຕສູງໆຫັ້ນນະ ໃຫ້ມັນນັ່ງໄດ້. ໂອ້ ບໍ່ມີ ມີແຕ່ປານ້ອຍ. ຄືບໍ່ເອົາແຖວນີ້ນີ້ເດ້ກ່ອນ ນີ້ເດ້ ແຖວນີ້ແຖວນັ້ນນັ້ນເດ້ ໄປເອົາຫຍັງໄກ. ໄອ້ຊ້າງເອົາໄປ ແຕກແທ້ເດ້ ມັນຕາຍເບິດ ແມ່ເຂົາບອກ. ເອີ ເອົາກ້ອນໜາໆຈັ່ງຊັ້ນ ເຫຼືອແຕ່ໂຕນ້ອຍ ນ້ອຍກະຢ່າມັນ ມັນຕັ້ງນັ່ງໄດ້. ມັນປະສົມພັນກັນແລ້ວ. ໂອ້ ໂຫດຮ້າຍ ໂຫດຮ້າຍເດີ ໂຫດຮ້າຍ ໂຫດຮ້າຍ ໂຕນັ້ນນະ ໂຫດຮ້າຍແຮງ. ຫາມສາມບໍ? ຊິເອົາຂຶ້ນບ້ານນະ ສຸຊິໄປເຮັດໄດ້ສຸ. ປ້າກ່ອນມັນໄດ້ຊະບໍ? ໄດ້ຢູ່ດອກ. ໂຫດຮ້າຍ ຊິກິ້ງກຳໃດ? ທາງນັ້ນກໍຫາມໄປ. ທີ່ລັກເນາະສູເນາະ ສູເອົາສອງຄົນໄປ. ເອົາມາແຕ່ໃສຫີນ? ຫຶ? ເອົາມາແຕ່ໃສ? ໄປເກັບເອົາຢູ່ໜ້າເຂື່ອນ. ເຂື່ອນໃສ? ເຂື່ອນນ້ຳພຸ້ນ ເຂື່ອນໄຟຟ້າ. ໂອ້ຍ ລະວັງຫີນແຕກ. ເວົ້າລະປັນພູດກັນໂລດ. ເບົາໆຢູ່. ມີຢ້ານຫີນແຕກວ່ະ. ແທງຄືຫຍັງຫັ້ນ? ຢ່າລົງໄປເດ້. ໄປຢ່າໂຫດ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ມັນມີຊີວິດລູກ ມັນຜ່ານການເວລາມາຫຼາຍລ້ານປີ ມັນຈຶ່ງໄດ້ສ່ຳນັ້ນ. ແມ່ນແລ້ວ ມັນມີຊີວິດ ແຕ່ຄັນເອົາເວດມົນໃສ່ ມັນກໍເວົ້າໄດ້ ມີຫ້າຄົນ. ມັນຂີ້ຝຸ່ນນະ ໂຊກເບິ່ງດູ ຖືກເສື້ອທາງຫຼັງນີ້ບໍ່ເຫັນ ບໍ່ເຫັນ ຈັກຊິໄປຫຼິ້ນອີ່ຫຍັງຫວາ. ຊິເປັນໄລໄປ. ໜ້ານີ້ທາງຫຼັງ. ເອົາໜ້ານີ້ ຄ່ອຍຊິໄປນັ່ງລະ. ເອີ ໜ້ານັ້ນແຫຼະ ມີແຕ່ປິ່ນເອົາ. ເອີ ອັນນີ້ມັນຫ້ອງເຈ້. ມັນຕ້ອງໄກສ່ຳນັ້ນຫວາ? ໂອ້ຍ ໄກບໍ່ຕິວ່າ? ໄກບໍ? ເຮົາຊິນັ່ງປີ້ງ ໄປໄດ້ກ່ອນ. ເອີ ບໍ່ໄດ້ຕາກໝອກເດ້ເນາະ. ບໍ່ໄດ້ຕາກໝອກ. ອາທິດໜ້າມາສອນລູກດອກອີກບໍ່ແມ່? ສອງກ້ອນເດີ ສາມກ້ອນແລ້ວກໍໄດ້. ຖ້າມີໄຟໃສ່ເນາະ ມືດຕາມໜ້ອຍໜຶ່ງ ເປັນຕຽງຫັ້ນ. ໂອເຄ ຍັບຕົວນັ້ນເຂົ້າມາ. ໂອ້ຍ ໝໍ້ໂພດ. ໄຟຕະບຸນຍັງພຸ້ນ ເພື່ອດີ ເຄື່ອງຊົນນີ້ຂຶ້ນ ກ້ອນນັ້ນໃຫຍ່ ເອົາກ້ອນນີ້ໃສ່. ເອີ ເນັ່ງບໍ່ຫັ້ນ ໃສ່ທາງນີ້ອີກ ທາງໜ້າພີ້ອີກ ຕົວນີ້ຊິຟຸບລົງ. ເອົາກ້ອນນ້ອຍໃສ່ກ່ອນ ສອງກ້ອນນີ້ເອົາໄວ້ໃສ່ກົ້ນເນາະ. ໂອ້ນະ ບ້າ ບຸນເນາະ. ຄືເກັບມາຢູ່ໄດ໋. ເອີ ເກັບມາກອງໄວ້ມື້ນັ້ນ. ເຮົາຊິລອງເບິ່ງດູຫັ້ນ ຄັກບໍ່? ພຽງໆ ແນວນີ້ ແລ້ວກໍແນວນີ້ນະ ໄມ້ໄຜ່ງາມ. ນັ້ນແຫຼະ. ຄັ້ງແລກ. ໃສ່ ໃສ່ເບິ່ງ. ແຕ່ເອົາລຸມມັນໄຄແນ່ໜ້ອຍໜຶ່ງເນາະ ເພາະມັນຕົ້ນໄມ້ ຈະຜູກຄັກໆ ເອົາ. ຢ້ານລົ້ມ. ມີຕົ້ນໄມ້ມັນ. ພຸ້ນ ນາງນັ້ນກໍພໍແລ້ວພຸ້ນ. ຕົວລຸ່ມມັນນະ ບໍ່ຫົກຢູ່ໃນນີ້ເນາະ ສະບາຍໄປໜ້ອຍໜຶ່ງເນາະ.